ການປັບປຸງພະທາດອິງຮັງ ເພື່ອຕິດພັນກັບການສົ່ງເສີມ ແລະ ຮອງຮັບປີທ່ອງທ່ຽວລາວ 2018. ໃນໂອກາດທີ່ລັດຖະບານແຫ່ງ ສປປ ລາວ ໄດ້ມີນະໂຍບາຍສົ່ງເສີມໃຫ້ປີ 2018 ເປັນປີທ່ອງທ່ຽວລາວ, ແຂວງສະຫວັນນະເຂດກໍມີຫຼາຍກິດຈະກຳເດັ່ນ ເພື່ອເປັນການດຶງດູດນັກທ່ອງທ່ຽວໃຫ້ມາທ່ຽວຊົມ ແລະ ພັກເຊົາທີ່ສະຫວັນນະເຂດຫຼາຍຂຶ້ນ. ສະນັ້ນ ປີ 2017 ແລະ 2018 ນີ້, ນອກຈາກການກໍ່ສ້າງປັບປຸງພື້ນຖານໂຄງລ່າງໃນບັນດາຂະແໜງການຕ່າງໆແລ້ວ, ຍັງໄດ້ມີການບູລະນະປະຕິສັງຂອນ ແລະ ປັບປຸງພັດທະນາແຫຼ່ງທ່ອງທ່ຽວທາງດ້ານປະຫວັດສາດ, ທຳມະຊາດ ແລະ ວັດທະນະທຳຫຼາຍໆແຫ່ງ ເຊັ່ນ ພະທາດໂພນ ເມືອງໄຊພູທອງ, ພະທາດນາງລາວ ເມືອງວິລະບູລີ, ພະທາດອິງຮັງ ນະຄອນໄກສອນພົມວິຫານ, ວັດຕະແຫຼວເກົ່າ ເມືອງຈຳພອນ ແລະ ສະຖານທີ່ອື່ນໆຢ່າງຫຼວງຫຼາຍ. ໄລຍະນີ້ແມ່ນທ່ານ ສັນຕິພາບ ພົມວິຫານ ເປັນເຈົ້າແຂວງ, ທ່ານ ຄຳພູນ ຕຸໄພທູນ ເປັນຮອງເຈົ້າແຂວງ, ທັງເປັນປະທານຄະນະກຳມະການຄຸ້ມຄອງມໍລະດົກວັດທະນະທຳຂັ້ນແຂວງ. ຕາມຫຼັກການໃນການບູລະນະປະຕິສັງຂອນມໍລະດົກສະຖານແຕ່ລະແຫ່ງນັ້ນ, ຂັ້ນຕອນທຳອິດແມ່ນການສຳຫຼວດທາງບູຮານວິທະຍາ ກ່ຽວກັບຖານໂຄງສ້າງຂອງມໍລະດົກສະຖານ ເພື່ອພິສູດຫຼັກຖານໃນການຈັດລະບົບໂຄງສ້າງຊັ້ນພື້ນດິນ, ເຕັກນິກໃນການກໍ່ສ້າງຂອງສະຖານບູຮານນັ້ນ, ທັງເປັນການທຽບຄຽງປະເມີນຍຸກສະໄໝທີ່ເພິ່ນກໍ່ສ້າງໃຫ້ຊັດເຈນຂຶ້ນ, ໂດຍອີງໃສ່ຫຼັກຖານທາງດ້ານວັດຖຸບູຮານ, ຫຼັກຖານທາງດ້ານສິລະປະສີມືສ້າງ ແລະ ສະຖາປັດຕະຍະກຳດັ່ງກ່າວ, ຈຶ່ງສາມາດກຳນົດໜ້າວຽກ, ວັດສະດຸ, ແບບວິທີໃນການບູລະນະປະຕິສັງຂອນ ໃຫ້ໃກ້ຄຽງກັບແບບດັ້ງເດີມທີ່ສຸດ, ເພື່ອຮັກສາຄຸນຄ່າທາງດ້ານວັດທະນະທຳຂອງຍຸກສະໄໝນັ້ນ ໃຫ້ສົມກັບຄຳວ່າ ອະນຸລັກຮັກສາ ແລະ ສືບທອດສິ່ງຍອດຍິ່ງ. ໃນຕອນເຊົ້າຂອງວັນທີ 26 ຫາວັນທີ 30 ເດືອນ 12 2017 ພະແນກ ທວທ ແຂວງ ສົມທົບກັບກອງບູຮານວິທະຍາ ທີ່ຂຶ້ນກັບກົມມໍລະດົກ ກະຊວງ ທວທ, ອຳນາດການປົກຄອງເມືອງ ແລະ ອຳນາດການປົກຄອງບ້ານ ເພື່ອຮ່ວມກັນປຶກສາຫາລືວາງແຜນ ແລະ ຄວາມພ້ອມໃນດ້ານຕ່າງໆ ເຂົ້າໃສ່ໃນການສຳຫຼວດຂຸດຄົ້ນທາງບູຮານວິທະຍາ ກ່ອນການບູລະນະປະຕິສັງຂອນລານພາຍໃນກຳແພງແກ້ວຂອງພະທາດອິງຮັງ ມໍລະດົກແຫ່ງຊາດຂອງແຂວງສະຫວັນນະເຂດຕາມຫຼັກການ, ເຊິ່ງໄດ້ເປັນເອກະພາບກັນກຳນົດເອົາສອງຈຸດໃນການລົງມືສຳຫຼວດຂຸດຄົ້ນທາງບູຮານວິທະຍາ ເພື່ອເບິ່ງຖານໂຄງສ້າງ, ດ້ານສິລະປະ ແລະ ເຕັກນິກການກໍ່ສ້າງ, ວັດຖຸບູຮານ ແລະ ອື່ນໆ ທີ່ກ່ຽວພັນກັບຄວາມເປັນມາຂອງພະທາດອິງຮັງດັ່ງລຸ່ມນີ້. ຈຸດທີໜຶ່ງ ເລືອກເອົາຢູ່ซุ้ມປະຕູດ້ານໜ້າທາງດ້ານທິດຕາເວັນອອກ, ມີຂະໜາດຄວາມກວ້າງຂອງຫຼຸມ 120 ຊັງຕີແມັດ, ຍາວອອກໄປຮອດກຳແພງແກ້ວ. ທ່ານ ປອ ທອງລິດ ຫຼວງໂຄດ ຜູ້ຊ່ຽວຊານດ້ານບູຮານວິທະຍາ, ຫົວໜ້າກອງບູຮານວິທະຍາ, ກົມມໍລະດົກ ກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ, ຫົວໜ້າທີມສຳຫຼວດໃຫ້ການຢັ້ງຢືນວ່າ ໄດ້ພົບຮ່ອງຮອຍທາງເຂົ້າປະຕູເກົ່າ ເຮັດດ້ວຍແທ່ນຫີນຊາຍຂະໜາດໃຫຍ່ສອງແທ່ນ ຍ່ອງເຕັງກັນ ຢູ່ຕິດກັບປະຕູທາງເຂົ້າດ້ານໃນຂອງພະທາດ. ແທ່ນທີ່ເຕັງຢູ່ເທິງແມ່ນຄວັດແກະເປັນຮູບຊົງເຄິ່ງວົງເດືອນ. ຫີນຮູບຊົງໃນລັກສະນະນີ້ແມ່ນໃຊ້ເປັນບັນໄດທາງເຂົ້າຫໍໂຮງຂອງຂອມ ຕາມຄວາມເຊື່ອທາງສາສະໜາຮິນດູວ່າ ເປັນບັນໄດຂຶ້ນສູ່ສະຫວັນຊັ້ນຟ້າ, ເຊິ່ງມີລັກສະນະຄືກັນກັບທີ່ພົບຢູ່ຜາສາດຫີນວັດພູຈຳປາສັກອີກດ້ວຍ ແລະ ກໍໄດ້ສືບຕໍ່ຂຸດຄົ້ນຈົນຮອດຊັ້ນດິນເດີມ ຢູ່ທີ່ຄວາມເລິກປະມານ 50 ຊັງຕີແມັດ ຂອງລານພະທາດເກົ່າ, ເຊິ່ງບໍ່ພົບວັດຖຸໃດໆ. ຈຸດທີສອງ ເລືອກເອົາຢູ່ຊຸ້ມປະຕູທາງດ້ານທິດເໜືອ, ມີຂະໜາດຄວາມກວ້າງຂອງຫຼຸມ 120 ຊັງຕີແມັດ, ຍາວອອກໄປຮອດກຳແພງແກ້ວ. ວັດຖຸທີ່ພົບມີຄື ແທ່ນຫີນຊາຍຂະໜາດໃຫຍ່ໜຶ່ງແທ່ນ ຕິດກັບຖານມີຮູບຊົງຄວັດແກະ ເປັນຮູບຊົງເຄິ່ງວົງເດືອນ, ສະພາບແຕກຫັກອອກດ້ານໜຶ່ງ. ນອກຈາກນັ້ນກໍຍັງພົບວັດຖຸອື່ນໆອີກ ຄືດັ່ງລຸ່ມນີ້: ຫຼຽນເງິນປ່ອງໜຶ່ງອັນ ຜະລິດໃນຊຸມປີ 1940 ຄາດວ່າແມ່ນສັດທາເອົາມາບໍລິຈາກ ແລະ ຝັງລົງໃນໄລຍະບູລະນະໃນປີ 1950 ເປັນຕົ້ນມາ. ຫີນຊາຍຄວັດແກະເປັນຮູບງູຊວງສອງອັນ ເປັນສິລະປະຂອງຂອມບູຮານ, ຄາດວ່າຂຸຫຼົ່ນອອກຈາກອົງພະທາດ ແລ້ວເພິ່ນຝັງໄວ້ເລີຍ. ຕະກຽງເຮັດດ້ວຍດິນເຜົາແຂງ ຄ້າຍຄືຖ້ວຍນ້ອຍໜຶ່ງໜ່ວຍ, ໃຊ້ຈູດນ້ຳມັນພືດ ເພື່ອໃຫ້ມີແສງສະຫວ່າງຢູ່ໃນກຳແພງແກ້ວ ໃນໄລຍະທີ່ບໍ່ທັນມີນ້ຳມັນກາດ, ຄາດວ່າເປັນຍຸກຕົ້ນສະຕະວັດທີ 20. ຫີນຊາຍທີ່ຄວັດແກະໜຶ່ງແທ່ນ ເປັນສິລະປະຂອມບູຮານ, ຄາດວ່າມີອາຍຸການ 1200 ກວ່າປີ, ພ້ອມໆກັບໄລຍະທີ່ຂອມເຮືອງອຳນາດ ແລະ ກໍ່ສ້າງຕໍ່ເຕີມພະທາດອິງຮັງ ໃຫ້ເປັນເທວະສະຖານຂອງສາສະໜາຮິນດູໃນສະຕະວັດທີ 9. ພະພຸດທະຮູບນ້ອຍໜຶ່ງອົງຫຼອມດ້ວຍກົ່ວ, ສະພາບບໍ່ສົມບູນ, ແຕກຫັກອອກຫຼາຍສ່ວນ, ຄາດວ່າເປັນສິລະປະລ້ານຊ້າງໃນສະຕະວັດທີ 16 ທີ່ພະຄູໂພນສະເມັກຍອດແກ້ວ ນຳມາບູລະນະພ້ອມໆກັບພະທາດພະນົມ ໃນປີ ຄ.ສ. 1690 ຫາ 1693. ໃນໄລຍະພາຍຫຼັງພະເຈົ້າສຸລິຍະວົງສາ ກະສັດແຫ່ງລ້ານຊ້າງທີ່ຮຸ່ງເຮືອງສີວິໄລສິ້ນພະຊົນ, ຫີນຈາກຫ້ວຍຮ່ອງທີ່ຄວັດແກະສະຫຼັກໜຶ່ງໜ່ວຍ ເປັນສິລະປະຂອມບູຮານ ອາຍຸ 1,200 ກວ່າປີ, ຊິ້ນສ່ວນເຟືອງໄຫແຕກຈຳນວນໜຶ່ງ ຄາດວ່າເປັນສິລະປະລ້ານຊ້າງໃນສະຕະວັດທີ 16. ປັດຈຸບັນວັດຖຸດັ່ງກ່າວແມ່ນໄດ້ຮັບການຂຶ້ນບັນຊີ ແລະ ເກັບຮັກສາໄວ້ບ່ອນປອດໄພ ເພື່ອສ້າງເງື່ອນໄຂໃນການຈັດວາງສະແດງ ຫຼື ສ້າງເປັນພິພິທະພັນກັບທີ່ຂອງພະທາດອິງຮັງໃນອະນາຄົດ. ນອກຈາກນີ້, ຄະນະກຳມະການກໍໄດ້ເຂົ້າສຳຫຼວດຈັດສັນວັດຖຸບູຮານທີ່ຢູ່ໃນໂກນພະທາດ, ພ້ອມທັງເຮັດອະນາໄມຄວາມສະອາດຕື່ມອີກ. ອັນພິເສດແມ່ນໄດ້ພົບເຫັນເທວະຮູບໃຫຍ່ຂອງສາສະໜາຮິນດູ ທີ່ແກະສະຫຼັກດ້ວຍຫີນຊາຍ ແລະ ເທວະຮູບພະເທບວິສະນຸມີນາກປົກ ພ້ອມແທ່ນຕັ້ງຄືກັບຢູ່ພະທາດເຊີງຊຸມ ສະກົນນະຄອນ ປະເທດໄທໃນປັດຈຸບັນ. ການສຳຫຼວດທາງບູຮານວິທະຍາຄັ້ງນີ້ ມີຄຸນຄ່າຢ່າງໃຫຍ່ຫຼວງທາງດ້ານປະຫວັດສາດ, ສິລະປະກຳ, ສະຖາປັດຕະຍະກຳທີ່ເກົ່າແກ່ ແລະ ລ້ຳຄ່າ, ເປັນການໄຂປິດສະໜາທີ່ມີມາຫຼາຍພັນປີຢູ່ຊັ້ນພື້ນດິນ ແລະ ວັດຖຸບູຮານທີ່ພົບເຫັນໄດ້ບົ່ງບອກວ່າ ພະທາດອິງຮັງສ້າງມາແຕ່ສະໄໝອານາຈັກສີໂຄດຕະບອງຮຸ່ງເຮືອງ, ຈາກນັ້ນມີຂອມມາສ້າງຕື່ມ ແລ້ວໄດ້ສືບຕໍ່ປະຕິສັງຂອນສະໄໝອານາຈັກລ້ານຊ້າງ. ຈາກນັ້ນຊາວສະຫວັນນະເຂດເປັນຜູ້ສືບຕໍ່ບູລະນະ ແລະ ປົກປັກຮັກສາດ້ວຍແຮງສັດທາອັນແກ່ກ້າ ແຕ່ອະດີດມາຮອດປັດຈຸບັນ. ຕຳນານເລົ່າລືທີ່ວ່າ ພາຍໃນກຳແພງແກ້ວພະທາດອິງຮັງ ເພິ່ນບໍ່ອະນຸຍາດໃຫ້ແມ່ຍິງເຂົ້າໄປ ຍ້ອນມີພະພຸດທະຮູບທີ່ສັກສິດ, ເຄື່ອງຄ້ຳຂອງຄູນທີ່ສົມໂພດແລ້ວ ຝັງລົງບໍລິເວນນັ້ນ. ມາຮອດເວລານີ້ໄດ້ພິສູດແລ້ວວ່າເປັນຄວາມຈິງແລ້ວ. ວັນທີ 11 ມັງກອນ ຫາວັນທີ 30 ມີນາ 2018 ໄດ້ມີການບູລະນະເດີ່ນໃນບໍລິເວນກຳແພງແກ້ວ ໂດຍການປູກະໂລດິນເຜົາພື້ນບ້ານຈາກຫຼວງພະບາງ ແລະ ສ້ອມແປງກຳແພງແກ້ວດ້ວຍປູນປະທາຍເພັດບູຮານ, ມີສ່ວນປະກອບຈາກກາວໜັງຄວາຍ, ເປືອກຢາງບົງ, ໃບໝາກແຟນ, ນ້ຳອ້ອຍ, ໝາກຂາມສຸກ, ປູນຂາວ, ແຮ່ຊາຍຫ້ວຍຮ່ອງໃນທ້ອງຖິ່ນ. ພ້ອມນີ້ຍັງມີວຽກລະບາຍຮ່ອງນ້ຳອອກຈາກບໍລິເວນກຳແພງແກ້ວ, ບູລະນະສິມນ້ອຍຂ້າງພະທາດໃຫ້ຈົບງາມ, ເຊິ່ງຮັບເໝົາບູລະນະໂດຍບໍລິສັດ ນັດທະວົງກໍ່ສ້າງ ແລະ ສ້ອມແປງເຄຫະສະຖານຈຳກັດ ຈາກຫຼວງພະບາງ ເປັນມູນຄ່າ 432 ລ້ານກວ່າກີບ. ສຳລັບທຶນຮອນໃນການບູລະນະ ແມ່ນໄດ້ມາຈາກກອງທຶນພະທາດ ທີ່ສະສົມມາຈາກການຂາຍບັດຜ່ານປະຕູ, ພິທີກຳ ແລະ ການບໍລິການຕ່າງໆ, ບວກກັບການແຜ່ສັດທາຈາກພຸດທະສາສະນິກະຊົນ, ບຸກຄົນ, ນິຕິບຸກຄົນ ທັງພາຍໃນ ແລະ ຕ່າງປະເທດຕື່ມ, ໂດຍແມ່ນພະແນກ ທວທ ແຂວງ, ວັດທະນະທຳ ແລະ ທ່ອງທ່ຽວແຂວງ ຮ່ວມກັບໜ່ວຍງານບໍລິການຂອງຊາວບ້ານ ໄດ້ມີການຈັດຕັ້ງໜ່ວຍໂຄສະນາປະຊາສຳພັນກັບທີ່ ແລະ ຜ່ານສື່ວິທະຍຸ, ໂທລະພາບ, ໜັງສືພິມຂອງແຂວງ ແລະ ສື່ອິນເຕີເນັດປະເພດຕ່າງໆ ເລີ່ມແຕ່ວັນທີ 1 ມັງກອນ 2018 ເປັນຕົ້ນມາ, ເຊິ່ງໄດ້ການບໍລິຈາກສົມທົບທຶນໄດ້ຫຼາຍພໍສົມຄວນ. ວັນທີ 28 ກຸມພາ 2018 ນາງສາວ ອ່ອນອະນົງ ກະເສມສຸກສຳລານ ແຂວງອຳນາດຈະເລີນ ປະເທດໄທ ໄດ້ເປັນເຈົ້າສັດທາປົວແປງສິມນ້ອຍຂ້າງພະທາດ ມູນຄ່າ 50 ລ້ານກີບ. ວັນທີ 25 ມີນາ 2018 ມີຄະນະຜ້າປ່າມາທອດຖວາຍ, ເຊິ່ງນຳໂດຍທ່ານ ມະນົນເທບ ພອນປະພາ ປະທານສະໂມສອນໄທຮອນດາປະເທດໄທ, ມີປັດໄຈ 250 ລ້ານກີບ. ນອກຈາກນີ້ຍັງມີຄອບຄົວທ່ານ ສີສະຫວາດ ທີລະວົງ ບໍລິຈາກ 8 ລ້ານ 5 ແສນກີບ, ບໍລິສັດນັດທະວົງກໍ່ສ້າງ ແລະ ສ້ອມແປງເຄຫະສະຖານ ບໍລິຈາກ 5 ລ້ານກີບ ແລະ ຜູ້ອື່ນໆອີກ. ວັນທີ 18 ກັນຍາ 2018 ໄດ້ເລີ່ມລົງມືເລີກຮື້ພື້ນເດີ່ນພະທາດອິງຮັງ ເພື່ອທຳການປູດ້ວຍດິນຈີ່ຕາມທາງຍ່າງ ແລະ ປູກສວນຫຍ້າສີຂຽວບໍລິເວນພະທາດ ໄປພ້ອມໆກັບການຮື້ຫຼັງຄາກົມມະລຽນເບື້ອງຕາເວັນອອກ ແລະ ເບື້ອງຕາເວັນອອກສຽງເໜືອ ທີ່ໂຄງຫຼັງຄາຊຸດໂຊມໂດກຫັກ, ດິນກະເບື້ອງກໍຄຸຫຼົ່ນລົງຫຼາຍຈຸດໄປຕາມການເວລາ. ການບູລະນະເດີ່ນ ແລະ ກົມມະລຽນຄັ້ງໃຫຍ່ໃນເທື່ອນີ້ ແມ່ນບໍລິສັດລາວມີໄຊກຣຸບ ພາຍໃນແຂວງສະຫວັນນະເຂດເປັນຜູ້ຮັບເໝົາ. ສ່ວນດິນຂໍເປັນດິນຂໍທີ່ປ່ຽນອອກຈາກຫຼັງຄາອາຄານພະວິຫານ ບ່ອນປະດິດສະຖານພະເຈົ້າອົງຕື້ ວັດອົງຕື້ມະຫາວິຫານ ນະຄອນຫຼວງວຽງຈັນ ເຊິ່ງເປັນດິນຂໍທີ່ມີຄຸນນະພາບດີ, ໂດຍແມ່ນພະອາຈານໃຫຍ່ປະລິນຍາເອກ ພວງປະເສີດ ພູນະວົງ ເຈົ້າອະທິການວັດອົງຕື້ ພ້ອມດ້ວຍຄະນະກຳມະການມອບໃຫ້ຈຳນວນ 120,000 ແຜ່ນ ໃນວັນທີ 5 ກັນຍາ 2018. ພ້ອມນີ້ບໍລິສັດດັ່ງກ່າວຍັງໄດ້ນຳເອົາຕົ້ນໄຊສອງຕົ້ນມາປູກຢູ່ເບື້ອງຕາເວັນຕົກຂອງບໍລິເວນເດີ່ນພະທາດ, ປົວແປງຂັນນ້ຳພຸໃຫຍ່ສອງໜ່ວຍທີ່ຊຸດໂຊມໃຫ້ນຳໃຊ້ໄດ້, ສ້າງຫໍພະພຸດທະຮູບໃກ້ໆກັບຕົ້ນໄມ້ຮັງແທນຫໍພະເກົ່າໃຫ້ຈົບງາມຂຶ້ນອີກ. ຜ່ານການເລີກຮື້ເດີ່ນລານພະທາດອິງຮັງ ໃນຄັ້ງວັນທີ 27 ເດືອນ 9 2018 ແລະ ຄັ້ງວັນທີ 1 ເດືອນ 10 2018 ໄດ້ພົບວັດຖຸບູຮານທີ່ຝັງໄວ້ອ້ອມກຳແພງແກ້ວຫຼາຍລາຍການ, ພະພຸດທະຮູບທີ່ສ້າງດ້ວຍຄຳເຕັມ, ເງິນເຕັມ, ບຸເງິນ, ບຸຄຳ, ທອງສຳລິດ, ກົ່ວ, ທອງ, ຢາງ, ຫີນ, ໄມ້, ເກສອນດອກໄມ້, ລວມ 337 ອົງ, ສົມບູນ 143 ອົງ, ບໍ່ສົມບູນ 79 ອົງ, ມີ 65 ຊິ້ນສ່ວນ ບໍ່ສາມາດລະບຸປາງໄດ້. ພ້ອມນີ້ຍັງມີຊິ້ນສ່ວນເສດທອງ, ໝໍ້ດິນເຜົາ, ລູກຕິ່ງດິນເຜົາ, ບາດເຫຼັກ ແລະ ວັດຖຸອື່ນໆ ຈຳນວນເກົ້າລາຍການ, ທັງໝົດມີ 450 ຊິ້ນສ່ວນ ແລະ ຍັງມີຈຳນວນອີກສອງໄຫ ແມ່ນຮັກສາໄວ້ໃຫ້ຢູ່ໃນສະພາບເດີມ. ຊ່ຽວຊານຈາກກອງບູຮານວິທະຍາ, ກົມມໍລະດົກ, ກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ໄດ້ຢັ້ງຢືນຕື່ມອີກວ່າ ພະພຸດທະຮູບ ແລະ ວັດຖຸບູຮານທີ່ຄົ້ນພົບໃນຄັ້ງນີ້ ສະເພາະສຽນພະທີ່ເຮັດດ້ວຍທອງສຳລິດ ເປັນສິລະປະລ້ານຊ້າງ ຊ່ວງປາຍສະຕະວັດທີ 15 ອາດຈະແມ່ນໄລຍະພະເຈົ້າໄຊຍະເສດຖາທິລາດ ນຳເອົາມາໃນສະໄໝປະຕິສັງຂອນພະທາດອີຮັງໃຫ້ມີສິລະປະລ້ານຊ້າງ. ເຫຼືອນັ້ນສ່ວນຫຼາຍຄາດວ່າແມ່ນວັດຖຸທີ່ເປັນສິລະປະລ້ານຊ້າງ ໃນຊ່ວງທ້າຍປີ ຄ.ສ. 1696 ຫາ 1699 ໃນເວລາພະຄູຍອດແກ້ວໂພນສະເມັກ ຫຼື ຍາຄູຂີ້ຫອມ ນຳພາອອກຕົນຍາດໂຍມ 3000 ກວ່າຄອບຄົວ ມາບູລະນະປະຕິສັງຂອນພະທາດພະນົມອົງເດີມ ພ້ອມໆກັບພະທາດອີຮັງແລ້ວ ນຳພາພະນາງສຸມັງຄະລາ ແລະ ລາຊະວົງ ຂຶ້ນໄປລີ້ໄພການເມືອງຢູ່ພູສະງໍ້ຫໍຄຳ ເມືອງເຊໂປນ ຍ້ອນການກະບົດຂອງເສນາອາມາດ ພາຍຫຼັງເຈົ້າສຸລິຍະວົງສາທຳມິກະລາດ ຜູ້ເປັນພະບິດາສະຫວັນນະຄົດ.